ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະກະລຸນາຂອງພະອົງກໍມີແກ່ບັນດາຜູ້ທີ່ຢຳເກງພະອົງ ທັງຊົ່ວອາຍຸນີ້ ແລະ ຊົ່ວອາຍຸໜ້າສືບໆໄປ. ພະທຳລູກາ ບົດທີ 1 ຂໍ້ທີ 50. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ສາມາດຮັບຟັງລາຍການຂອງພວກເຮົາ ທີ່ຈະຮັບພອນ, ຮັບກຳລັງ, ຮັບແງ່ຄິດ. ຊີວິດຂອງທ່ານຜູ້ຟັງຈະເປັນຊີວິດທີ່ໄດ້ຮັບການປ່ຽນແປງໃໝ່. ຊີວິດຂອງທ່ານຜູ້ຟັງເມື່ອຟັງລາຍການຂອງພວກເຮົາ ແລະ ຖອດຖອນບົດຮຽນ, ທ່ານຜູ້ຟັງກໍຈະສາມາດໄຈ້ແຍກໄດ້ສິ່ງທີ່ຖືກ, ສິ່ງທີ່ຜິດ. ຊີວິດຂອງທ່ານຜູ້ຟັງກໍຈະຫຼີກເວັ້ນຈາກສິ່ງຊົ່ວຮ້າຍ ແລະ ດຳເນີນໃນທາງທີ່ຖືກຕ້ອງ. ຊີວິດກໍຈະເປັນຊີວິດທີ່ມີສັນຕິສຸກ, ມີຄວາມປີຕິຍິນດີ ແລະ ປະສົບຜົນສຳເລັດ, ແລະ ກໍມີອິດທິພົນທີ່ດີຕໍ່ຄົນອື່ນໆ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ ເພາະວ່າລາຍການຂອງພວກເຮົາໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ, ເຊິ່ງແຫຼ່ງທີ່ມາກໍຄືມາຈາກພະຄຳຂອງພະເຈົ້າ, ກໍຄືພະຄຣິສຕະທຳຄຳພີ, ເຊິ່ງມີທັງຄະຕິເຕືອນໃຈ, ມີທັງຖ້ອຍຄຳທີ່ໃຫ້ປັນຍາ, ມີທັງຄຳຕັກເຕືອນສະຕິໃຫ້ລະມັດລະວັງ, ແລ້ວກໍມີບົດຮຽນຊີວິດຈາກຊີວິດຈິງທີ່ເກີດຂຶ້ນ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ເຊິ່ງທ່ານຜູ້ຟັງສາມາດຮັບຟັງຍ້ອນຫຼັງ ແລ້ວກໍຮັບຟັງສົດໄດ້ຜ່ານທາງວິທະຍຸທຸກເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ ຜ່ານທາງຄື້ນຊອດເວບ, ທ່ານຜູ້ຟັງ. ຕອນເຊົ້າກໍຄື 9795 ສ່ວນຕອນແລງກໍຄືໃນຄື້ນຊອດເວບ 12095 ທ່ານຜູ້ຟັງ. ນອກຈາກນັ້ນ ຜ່ານທາງອິນເຕີເນັດ ທ່ານຜູ້ຟັງກໍຍັງສາມາດຮັບຟັງໄດ້ຜ່ານທາງ YouTube ຫຼືວ່າຜ່ານທາງເພຈຂອງ Facebook ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາໄດ້. ແລ້ວກໍລ່າສຸດ ທ່ານຜູ້ຟັງ, ຂອບພະຄຸນພະເຈົ້າ, ທ່ານຜູ້ຟັງສາມາດດາວໂຫຼດແອັບຂອງລາຍການຂອງພວກເຮົາໄດ້. ເຊິ່ງທ່ານຜູ້ຟັງສາມາດດາວໂຫຼດລົງໄດ້ໃນໂທລະສັບມືຖື, ທ່ານຜູ້ຟັງ, ແລ້ວກໍສາມາດຮັບຟັງໄດ້ 1 ອາທິດ, ທ່ານຜູ້ຟັງ, ຕໍ່ໜຶ່ງຄັ້ງ, ແລ້ວກໍສາມາດຮັບຟັງຍ້ອນຫຼັງໄດ້ພາຍໃນ 1 ອາທິດ, ແລ້ວກໍທ່ານຜູ້ຟັງກໍສາມາດຮັບຟັງໄດ້ເລື້ອຍໆ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນໂລກມະນຸດຂອງພວກເຮົານີ້ມີຫຼາຍປະເທດຊາດ, ແລ້ວກໍມີຫຼາຍຊົນຊາດຊົນເຜົ່າ, ມີຫຼາຍພາສາທີ່ແຕກຕ່າງກັນອອກໄປ. ແຕ່ລະຊົນຊາດຊົນເຜົ່າກໍມີວັດທະນະທຳ, ຄວາມເຊື່ອ, ຄວາມລຶ້ງເຄີຍທີ່ແຕກຕ່າງກັນອອກໄປ, ທ່ານຜູ້ຟັງ. ການດຳເນີນຊີວິດ ຫຼືວ່າວິຖີຊີວິດ, ການນຸ່ງຖື, ພາສາ, ທຸກຢ່າງກໍມີຄວາມແຕກຕ່າງກັນອອກໄປ, ທ່ານຜູ້ຟັງ. ຄວາມແຕກຕ່າງນັ້ນມີຈຳນວນຫຼວງຫຼາຍ, ທ່ານຜູ້ຟັງ. ຈາກຄວາມແຕກຕ່າງນັ້ນ ຈຶ່ງເປັນເລື່ອງບໍ່ງ່າຍເລີຍ ທີ່ຈະມີຄວາມສາມັກຄີກັນ, ເຮັດວຽກຮ່ວມກັນ, ຢູ່ຮ່ວມກັນໄດ້ຢ່າງບໍ່ມີບັນຫາ, ທ່ານຜູ້ຟັງ. ແມ່ນແຕ່ຄົນລາວເຮົາ, ປະຊາຊົນລາວເຮົາກໍຍັງມີປະຊາຊົນລາວບັນດາເຜົ່າ, ມີຊົນຊາດ, ມີພາສາແຕກຕ່າງກັນ, ແລ້ວກໍມີຄວາມແຕກຕ່າງໃນດ້ານພື້ນທີ່, ຄົນພາກໃຕ້, ຄົນພາກກາງ, ຄົນພາກເໜືອ, ທ່ານຜູ້ຟັງ, ເປັນສິ່ງທີ່ແຕກຕ່າງກັນ. ແມ່ນແຕ່ຄົນໃນໝູ່ບ້ານດຽວກັນກໍຍັງມີຄວາມແຕກຕ່າງກັນໃນດ້ານຄວາມຄິດ, ມຸມມອງ, ແລ້ວກໍ ທ່ານຜູ້ຟັງທີ່ເຄົາລົບ, ຈາກຄວາມແຕກຕ່າງໃນດ້ານເຊື້ອຊາດ, ພາສາ ແລ້ວກໍວັດທະນະທຳນັ້ນ ກໍສາມາດເປັນຈິດໜຶ່ງໃຈດຽວກັນໄດ້, ມີຄວາມສາມັກຄີກັນໄດ້, ທ່ານຜູ້ຟັງ. ດັ່ງນັ້ນ, ມື້ນີ້ພວກເຮົາຈະມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພະເຢຊູເຈົ້າຊົງທຳລາຍກຳແພງແຫ່ງຄວາມແຕກຕ່າງ, ທ່ານຜູ້ຟັງ. ພະເຢຊູເຈົ້າພະອົງຈະຊົງເປັນຜູ້ທຳລາຍກຳແພງແຫ່ງຄວາມແຕກຕ່າງ. ກຳແພງກໍຄືເປັນສິ່ງທີ່ຂັດຂວາງ, ເປັນສິ່ງທີ່ກັ້ນ, ເປັນສິ່ງທີ່ມີຂອບເຂດ, ທ່ານຜູ້ຟັງ. ແຕ່ວ່າເມື່ອຊີວິດຂອງພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າແລ້ວ, ກຳແພງແຫ່ງຄວາມແຕກຕ່າງກໍຈະຖືກທຳລາຍໃຫ້ມັນທະລຸທະລວງ, ທ່ານຜູ້ຟັງ, ຫຼືວ່າໃຫ້ມັນລຸໄປ, ທ່ານຜູ້ຟັງ. ໝາຍເຖິງຈະບໍ່ມີສິ່ງທີ່ມາກີດຂວາງ, ສິ່ງທີ່ມາຂັດຂວາງໃນເລື່ອງຄວາມແຕກຕ່າງກັນ, ທ່ານຜູ້ຟັງ ສາມາດມີອິດສະຫຼະໄດ້. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ບັນດາຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ນັ້ນກໍຄືຄຣິສຕຽນນັ້ນເອງ. ບໍ່ວ່າພວກເຮົາຈະເປັນຊົນຊາດ, ຊົນເຜົ່າໃດ, ພາສາໃດ, ພວກເຮົາກໍສາມາດເປັນອັນໜຶ່ງອັນດຽວກັນໄດ້, ເພາະວ່າພະເຢຊູເຈົ້າຊົງເປັນຜູ້ທີ່ເຮັດໃຫ້ພວກເຮົາໄດ້ຄືນດີກັນ, ເຮັດໃຫ້ພວກເຮົາໄດ້ເປັນອັນໜຶ່ງອັນດຽວກັນ, ທ່ານຜູ້ຟັງ. ພະເຢຊູເຈົ້າຊົງເປັນສູນກາງ, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າ, ພະຄຣິສຕະທຳຄຳພີ ພະທຳຄາລາເຕຍ ບົດທີ 3 ທ່ານຜູ້ຟັງ, ຂໍ້ທີ 26 ເຖິງຂໍ້ທີ 29 ເຊິ່ງໄດ້ກ່າວໄວ້ວ່າ, ເພາະວ່າເຈົ້າທັງຫຼາຍກໍເປັນບຸດຂອງພະເຈົ້າ, ຮ່ວມໃນພະຄຣິດເຈົ້າເຢຊູໂດຍທາງຄວາມເຊື່ອ. ເພາະວ່າຄົນໃດໃນພວກເຈົ້າໄດ້ຮັບພິທີບັບຕິສະມາໃນພະຄຣິດແລ້ວ, ຄົນນັ້ນກໍໄດ້ສວມຊີວິດຂອງພະອົງ. ດັ່ງນັ້ນ, ຈຶ່ງບໍ່ມີຄວາມແຕກຕ່າງອັນໃດ ລະຫວ່າງຄົນຢິວ ແລະ ຄົນຕ່າງຊາດ, ລະຫວ່າງທາດ ແລະ ອິດສະຫຼະ, ລະຫວ່າງຊາຍ ແລະ ຍິງ, ເພາະພວກເຈົ້າທຸກຄົນເປັນອັນໜຶ່ງອັນດຽວກັນໃນພະຄຣິດເຈົ້າເຢຊູ. ຖ້າພວກເຈົ້າເປັນຄົນຂອງພະຄຣິດແລ້ວ, ພວກເຈົ້າກໍເປັນເຊື້ອສາຍຂອງອັບຣາຮາມ, ຄືເປັນຜູ້ໄດ້ຮັບມໍລະດົກຕາມພະສັນຍາ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະຄຣິສຕະທຳຄຳພີ, ເຊິ່ງໄດ້ຢັ້ງຢືນໃຫ້ພວກເຮົາເຫັນວ່າ ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍເປັນອັນໜຶ່ງອັນດຽວກັນ, ຈະບໍ່ມີຄວາມແຕກຕ່າງກັນ, ຈະບໍ່ມີສິ່ງທີ່ມາຂັດຂວາງ, ສິ່ງທີ່ແບ່ງແຍກ ຫຼືວ່າສິ່ງທີ່ແຕກຕ່າງ, ທ່ານຜູ້ຟັງ. ມີຄຣິສຕຽນຄົນໜຶ່ງເຊິ່ງເປັນຄົນຕ່າງປະເທດ, ເພິ່ນມີຄວາມປະທັບໃຈ, ທ່ານຜູ້ຟັງ, ເມື່ອເພິ່ນໄດ້ຮ່ວມປະຊຸມຮ່ວມກັນກັບບັນດາຄຣິສຕຽນຈາກປະເທດອື່ນໆ ໃນຂະນະທີ່ຮ່ວມພິທີມະຫາສະໜິດ, ທ່ານຜູ້ຟັງ, ຫຼືວ່າສິນລະນຶກ ເຊິ່ງເຂົາເຈົ້າໄດ້ຮ່ວມກັນນັ້ນ, ເພິ່ນໄດ້ເຫັນຄວາມເປັນອັນໜຶ່ງອັນດຽວກັນຈາກຄົນຫຼາຍປະເທດ, ບໍ່ວ່າຈະເປັນຈາກພີ່ນ້ອງປະເທດຈີນ, ຈາກປະເທດຍີ່ປຸ່ນ, ແລ້ວກໍແພດທີ່ເປັນຊາວເຢຍລະມັນ, ແລ້ວກໍຄົນອັງກິດຈຳນວນຫຼາຍຄົນ, ແລ້ວກໍມີຄົນອິນເດຍອີກດ້ວຍ, ທ່ານຜູ້ຟັງ. ຄຣິສຕຽນຄົນນີ້ໄດ້ແບ່ງປັນຄວາມປະທັບໃຈ, ເຊິ່ງໄດ້ກ່າວໄວ້ວ່າ ເຖິງແມ່ນວ່າແຕ່ລະຄົນນັ້ນຈະມີພື້ນຖານທີ່ແຕກຕ່າງກັນ, ມີເບື້ອງຫຼັງວັດທະນະທຳທີ່ແຕກຕ່າງກັນ, ແຕ່ເພິ່ນກໍຮູ້ສຶກໄດ້ມີຄວາມໃກ້ຊິດສະໜິດສະໜົມກັບທຸກຄົນ, ໂດຍສະເພາະຢ່າງຍິ່ງໃນຊ່ວງເວລາທີ່ມີການຫັກຂະໜົມປັງ ແລ້ວກໍດື່ມນ້ຳອະງຸ່ນນັ້ນເອງ, ທ່ານຜູ້ຟັງ. ແຕ່ລະຄົນນັ້ນ ພວກເຂົາເຈົ້າຮູ້ສຶກຜູກພັນກັນເປັນອັນໜຶ່ງອັນດຽວກັນ ຜ່ານທາງການສາມັກຄີທຳຂອງຄຣິສຕຽນ, ທ່ານຜູ້ຟັງ. ທັງໆທີ່ຫຼາຍໆຄົນນັ້ນມາຈາກປະເທດທີ່ແຕກຕ່າງກັນ ແລ້ວກໍທັງໆທີ່ປະເທດເຫຼົ່ານີ້ເຄີຍເປັນປະເທດທີ່ໄດ້ຮັບຜົນກະທົບໃນສົງຄາມທີ່ໂຫດຮ້າຍໃນອະດີດ, ບໍ່ວ່າຈະເປັນສົງຄາມໂລກຄັ້ງທີ 1, ສົງຄາມໂລກຄັ້ງທີ 2, ທ່ານຜູ້ຟັງ, ໂດຍສະເພາະຊາວຈີນກັບຊາວຍີ່ປຸ່ນ, ຊາວເຢຍລະມັນກັບຊາວອັງກິດ ແລ້ວກໍຊາວອິນເດຍດ້ວຍ, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນພະຄຳຂອງພະເຈົ້າຈຶ່ງໄດ້ຊີ້ໃຫ້ພວກເຮົາເຫັນວ່າ ອົງພະເຢຊູເຈົ້ານັ້ນ ພະອົງຊົງເປັນຜູ້ທີ່ສາມາດທຳລາຍກຳແພງແຫ່ງຄວາມແຕກຕ່າງກັນ, ທ່ານຜູ້ຟັງ. ອັນທີ່ຈິງແລ້ວ ມະນຸດທຸກຄົນນັ້ນລ້ວນແຕ່ເປັນຜູ້ທີ່ພະເຈົ້າຊົງສ້າງຂຶ້ນ, ມະນຸດທຸກຄົນນັ້ນລ້ວນແຕ່ເປັນຜູ້ທີ່ມາຈາກຕົ້ນກຳເນີດອັນດຽວກັນ, ທ່ານຜູ້ຟັງ. ບໍ່ວ່າຈະເປັນຄົນຊົນຊາດ, ຊົນເຜົ່າ ຫຼືວ່າຫຼາຍໆພາສາ, ຫຼາຍໆຊົນຊາດທີ່ແຕກຕ່າງກັນ, ພວກເຮົາທຸກຄົນກໍລ້ວນແຕ່ເປັນມະນຸດທີ່ພະເຈົ້າຊົງສ້າງຂຶ້ນ. ທ່ານຜູ້ຟັງທີ່ເຄົາລົບ, ກ່ອນທີ່ພວກເຮົາຈະໄດ້ຮັບພະພອນນຳກັນໃນຫົວຂໍ້ນີ້, ໃຫ້ພວກເຮົາພັກຟັງເພງກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບພະພອນນຳກັນໃນເລື່ອງນີ້. ອ້ອນວອນ ແລະ ອະທິຖານເຖິງເມືອງລາວ ທີ່ແຫ່ງນີ້ທີ່ເປັນບ້ານເຮົາ ຢາກຈະເຫັນເຖິງພະພອນທີ່ຫຼັ່ງໄຫຼລົງຖ້ວມແຜ່ນດິນ ໃຫ້ຄົນໄດ້ເຫັນຄວາມຮັກຂອງພະເຢຊູ. ໃຫ້ຊີວິດຂອງເຮົານັ້ນເປັນພະພອນແດ່ພີ່ນ້ອງລາວສູ່ລາວ ຄົນບ້ານດຽວກັນ ຢູ່ທີ່ໃດບໍ່ສຳຄັນ ຫາກຫົວໃຈຂອງເຮົາເໝືອນກັນ ທົ່ານັ້ນ ທີ່ເຮົາທຸກຄົນຕ້ອງການ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ. ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ. ຢາກຈະສົ່ງຄວາມຮັກໄປຈາກດວງໃຈຂອງເຮົາທຸກຄົນ ໃຫ້ຄົນຫຼຸດພົ້ນ ມີເສລີພາບໄດ້ຮັບພະອົງ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ. ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ. ຢາກຈະສົ່ງຄວາມຮັກໄປຈາກດວງໃຈຂອງເຮົາທຸກຄົນ. ແມ່ນແລ້ວ, ໃຫ້ພວກເຮົາຮ່ວມໃຈກັນອະທິຖານອ້ອນວອນຕໍ່ພະເຈົ້າ, ໃຫ້ພະເຈົ້າຊົງອວຍພອນປະເທດລາວ, ຄົນລາວໄດ້ຮັບການຟື້ນຟູ, ມີສຸຂະພາບຮ່າງກາຍທີ່ແຂງແຮງ ແລ້ວກໍມີສິດເສລີພາບຈາກຄວາມບາບ, ຈາກເວນກຳ, ຈາກຜີມານຮ້າຍ, ໃຫ້ຮູ້ຈັກກັບອົງພະເຢຊູເຈົ້າ ແລ້ວກໍມີຊີວິດທີ່ມີສັນຕິສຸກໃນພະເຢຊູເຈົ້າ. ດັ່ງບົດເພງທີ່ພວກເຮົາໄດ້ຮັບຟັງໄປແລ້ວນັ້ນ, ໃຫ້ພະເຈົ້າຊົງອວຍພະພອນຜືນແຜ່ນດິນລາວ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພະເຢຊູເຈົ້າເປັນຜູ້ທຳລາຍກຳແພງແຫ່ງຄວາມແຕກຕ່າງ, ທ່ານຜູ້ຟັງ. ດັ່ງທີ່ພວກເຮົາຮັບຟັງຕັ້ງແຕ່ຕອນຕົ້ນຂອງລາຍການກໍຄືວ່າ ຄົນເຮົາມາຈາກຫຼາຍຊົນຊາດ, ຫຼາຍພາສາ, ຫຼາຍປະເທດ, ມີເບື້ອງຫຼັງ, ມີວັດທະນະທຳ, ມີພາສາທີ່ແຕກຕ່າງກັນອອກໄປ, ທ່ານຜູ້ຟັງ. ເຊິ່ງເປັນສິ່ງທີ່ຍາກທີ່ຈະປັບໂຕເຂົ້າຫາກັນ ຫຼືວ່າເຮັດວຽກຮ່ວມກັນ ຫຼືວ່າມີຄວາມເປັນນ້ຳໜຶ່ງໃຈດຽວກັນ, ສາມັກຄີທຳກັນ, ທ່ານຜູ້ຟັງ. ແຕ່ວ່າບໍ່ໄດ້ໝາຍຄວາມວ່າເປັນໄປບໍ່ໄດ້. ສຳລັບອົງພະເຢຊູເຈົ້າແລ້ວເປັນໄປໄດ້, ທ່ານຜູ້ຟັງ. ເພາະວ່າມະນຸດທຸກຄົນ, ບໍ່ວ່າມາຈາກປະເທດໃດ, ພາສາໃດ, ຊົນຊາດໃດ, ຊົນເຜົ່າໃດ, ກໍລ້ວນແຕ່ເປັນຜູ້ທີ່ຕົກຢູ່ໃນຄວາມບາບ. ເມື່ອມະນຸດເປັນຄົນບາບແລ້ວ ກໍຕ້ອງການຜູ້ທີ່ຈະຊ່ອຍໃຫ້ພົ້ນຈາກບາບ, ທ່ານຜູ້ຟັງ. ນັ້ນກໍຄືອົງພະເຢຊູເຈົ້າ. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍມີຖານະໃໝ່, ເປັນຄົນໃໝ່, ແລ້ວກໍຈຸດສູນກາງກໍຄືອົງພະເຢຊູເຈົ້ານັ້ນເອງ, ທ່ານຜູ້ຟັງ. ເຊິ່ງພະຄຳຂອງພະເຈົ້າທີ່ພວກເຮົາໄດ້ອ່ານຕັ້ງແຕ່ຕອນຕົ້ນຢູ່ໃນພະທຳຄາລາເຕຍ ບົດທີ 3 ຂໍ້ທີ 26 ເຖິງທີ 29 ທ່ານຜູ້ຟັງ. ຂໍ້ທີ 26 ເຖິງຂໍ້ທີ 29 ເຊິ່ງຂໍ້ທີ 26 ໄດ້ບອກວ່າ, ເພາະວ່າເຈົ້າທັງຫຼາຍກໍເປັນບຸດຂອງພະເຈົ້າ ຮ່ວມໃນພະຄຣິດເຈົ້າເຢຊູໂດຍທາງຄວາມເຊື່ອ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພວກເຮົາທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ເມື່ອພວກເຮົາໄດ້ຍິນຂ່າວປະເສີດ, ພວກເຮົາກໍເປັນບຸດຂອງພະເຈົ້າ, ທ່ານຜູ້ຟັງ. ເມື່ອກ່ອນພວກເຮົາບໍ່ໄດ້ຮູ້ຈັກກັບພະເຈົ້າ, ພວກເຮົາກໍເປັນສັດຕູຕໍ່ພະເຈົ້າ, ແລ້ວກໍເປັນສັດຕູຕໍ່ກັນແລະກັນ, ທ່ານຜູ້ຟັງ. ແຕ່ວ່າເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ຊີວິດຂອງພວກເຮົາກໍມີຖານະໃໝ່, ພວກເຮົາໄດ້ເປັນບຸດຂອງພະເຈົ້າ ກໍຄືການເປັນລູກຂອງພະເຈົ້າ ທ່ານຜູ້ຟັງ. ພະເຈົ້າເປັນພະບິດາຂອງພວກເຮົາ ແລ້ວກໍພວກເຮົາບໍ່ໄດ້ເປັນຄົນບາບ, ບໍ່ໄດ້ຕົກຢູ່ໃນເວນກຳອີກຕໍ່ໄປ, ບໍ່ໄດ້ເປັນທາດຂອງຜີມານຮ້າຍ ທີ່ເປັນເຈົ້າແຫ່ງຄວາມມືດ, ເຈົ້າແຫ່ງຄວາມຊົ່ວຮ້າຍອີກຕໍ່ໄປ. ພວກເຮົາໄດ້ເປັນບຸດຂອງພະເຈົ້າ ກໍສະແດງວ່າພວກເຮົາມີຖານະໃໝ່, ຕຳແໜ່ງໃໝ່ ທ່ານຜູ້ຟັງ, ເພາະພວກເຮົາເຊື່ອໃນອົງພະເຢຊູເຈົ້າ. ຂໍ້ທີ 27 ໄດ້ບອກວ່າ, ເພາະວ່າຄົນໃດໃນພວກເຈົ້າໄດ້ຮັບບັບຕິສະມາໃນພະຄຣິດແລ້ວ, ຄົນນັ້ນກໍໄດ້ສວມຊີວິດຂອງພະອົງ. ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍໄດ້ຮັບບັບຕິສະມາໃນອົງພະເຢຊູຄຣິດ, ໝາຍເຖິງໄດ້ຮັບການປ່ຽນແປງ, ໄດ້ຮັບການຊຳລະລ້າງຈາກຄວາມຜິດບາບ, ຈາກມົນທິນ, ໄດ້ມີສະຖານະໃໝ່ ໃຫ້ເປັນຄົນທີ່ບໍລິສຸດ, ເປັນຄົນຊອບທຳ, ທ່ານຜູ້ຟັງ. ພວກເຮົາກໍໄດ້ສວມຊີວິດຂອງພະອົງ, ໝາຍເຖິງພວກເຮົາມີຊີວິດຂອງພະເຢຊູເຈົ້າຢູ່ໃນຊີວິດຂອງພວກເຮົາ, ພະວິນຍານຂອງພະເຈົ້າຢູ່ໃນຊີວິດຂອງພວກເຮົາ, ພວກເຮົາຈຶ່ງບໍ່ໄດ້ເປັນຄົນບາບອີກຕໍ່ໄປ, ແລ້ວກໍຜີມານຮ້າຍບໍ່ສາມາດມາແຕະຕ້ອງ, ມາໂຈມຕີ, ມາບຽດບຽນຂອງພວກເຮົາ, ມາບຽດບຽນຮ່າງກາຍຂອງພວກເຮົາອີກຕໍ່ໄປ. ແມ່ນແຕ່ເລື່ອງໄສຍະສາດ, ເລື່ອງມົນດຳ, ເລື່ອງຄາຖາອາຄົມ, ເລື່ອງສະເໜ່ຕ່າງໆ ບໍ່ສາມາດມາແຕະຕ້ອງຄຣິສຕຽນ, ບໍ່ສາມາດມາທຳຮ້າຍຄຣິສຕຽນໄດ້, ເພາະວ່າພວກເຮົາມີອົງພະເຢຊູເຈົ້າຢູ່ໃນຊີວິດຂອງພວກເຮົາ. ພະຄຳຂອງພະເຈົ້າໄດ້ບອກວ່າ, ຄົນນັ້ນກໍໄດ້ສວມຊີວິດຂອງພະອົງ, ໝາຍເຖິງພະເຈົ້າຊົງປົກຄຸມຊີວິດຂອງພວກເຮົາ, ທ່ານຜູ້ຟັງ, ພະເຈົ້າຊົງປ້ອງກັນປົກປ້ອງຊີວິດຂອງພວກເຮົາ. ໃນຂໍ້ຕໍ່ໄປ, ຂໍ້ທີ 28 ໄດ້ບອກວ່າ, ດັ່ງນັ້ນຈຶ່ງບໍ່ມີຄວາມແຕກຕ່າງອັນໃດລະຫວ່າງຄົນຢິວ ແລະ ຄົນຕ່າງຊາດ, ລະຫວ່າງທາດ ແລະ ອິດສະຫຼະ, ລະຫວ່າງຊາຍ ແລະ ຍິງ, ເພາະພວກເຈົ້າທຸກຄົນເປັນອັນໜຶ່ງອັນດຽວກັນໃນພະຄຣິດເຈົ້າເຢຊູ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາໄດ້ຮັບຟັງຂ່າວປະເສີດເລື່ອງຂອງອົງພະເຢຊູເຈົ້າ ແລະ ພວກເຮົາຍອມຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍໄດ້ເປັນບຸດຂອງພະເຈົ້າ ແລ້ວກໍມີຖານະໃໝ່. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ໂດຍລິດອຳນາດຂອງອົງພະເຢຊູເຈົ້ານັ້ນ, ພະອົງໄດ້ຊົງທຳລາຍກຳແພງແຫ່ງຄວາມແຕກຕ່າງ, ສິ່ງທີ່ຂັດຂວາງໃນດ້ານວັດທະນະທຳ, ໃນດ້ານເຊື້ອຊາດພາສາ ກໍຈະບໍ່ມີອີກຕໍ່ໄປ, ທ່ານຜູ້ຟັງ, ເພາະວ່າທຸກຄົນລ້ວນແຕ່ມີແຕ່ພະເຈົ້າອົງດຽວກັນ, ກໍຄືອົງພະເຢຊູເຈົ້າ, ເຊິ່ງເປັນພະຜູ້ຊ່ວຍໃຫ້ລອດຂອງພວກເຮົາທຸກຄົນ. ພະຄຳພີຈຶ່ງບອກວ່າ, ດັ່ງນັ້ນຈຶ່ງບໍ່ມີຄວາມແຕກຕ່າງອັນໃດລະຫວ່າງຢິວ ແລະ ຕ່າງຊາດ, ລະຫວ່າງຄົນຢິວ ແລະ ຄົນຕ່າງຊາດ. ທ່ານຜູ້ຟັງທີ່ເຄົາລົບ, ໃນປະຫວັດສາດ ແລ້ວກໍຢູ່ໃນພະຄຳພີໄດ້ບັນທຶກໃຫ້ເຫັນຄວາມແຕກຕ່າງລະຫວ່າງຄົນຢິວ ແລະ ຄົນຕ່າງຊາດ, ທ່ານຜູ້ຟັງ. ຄົນຢິວນັ້ນເຂົາເຈົ້າຈະບໍ່ຂ້ອງກ່ຽວ, ບັນດາຄົນຢິວນັ້ນເຂົາເຈົ້າຈະບໍ່ຄົບຄ້າສະມາຄົມ, ຈະບໍ່ກ່ຽວຂ້ອງ, ຈະບໍ່ມີຄວາມສຳພັນກັບຄົນຕ່າງຊາດ, ທ່ານຜູ້ຟັງ. ເພາະວ່າໃນຄວາມຄິດມຸມມອງຂອງຄົນຢິວກໍຄື ຄົນຕ່າງຊາດນັ້ນເປັນຄົນທີ່ບໍ່ໄດ້ນະມັດສະການພະເຈົ້າ, ບໍ່ໄດ້ນະມັດສະການພະເຈົ້າອົງທ່ຽງແທ້. ຄົນຕ່າງຊາດນັ້ນເປັນຄົນນັບຖືເທບພະເຈົ້າ ແລ້ວກໍມີສາສະໜາແຕກຕ່າງກັນໄປ. ສຳລັບຄົນຢິວນັ້ນຖືຄົນຕ່າງຊາດເປັນຄົນທີ່ມີມົນທິນ, ທ່ານຜູ້ຟັງ. ສ່ວນຄົນຢິວເຂົາເຈົ້າຈະຖືຊົນຊາດຂອງຕົນເອງນັ້ນເປັນຊົນຊາດທີ່ບໍລິສຸດຂອງພະເຈົ້າ, ທ່ານຜູ້ຟັງ. ແຕ່ວ່າເມື່ອເຊື່ອວາງໃຈໃນອົງພະເຢຊູເຈົ້າ, ກໍຈະບໍ່ມີຄວາມແຕກຕ່າງລະຫວ່າງຄົນຢິວ ແລະ ຄົນຕ່າງຊາດ, ເພາະວ່າມະນຸດທຸກຄົນລ້ວນແຕ່ເປັນຄົນບາບ ແລະ ມະນຸດທຸກຄົນລ້ວນແຕ່ຕ້ອງການພະຜູ້ຊ່ອຍໃຫ້ລອດພົ້ນຈາກເວນກຳ, ຊ່ອຍໃຫ້ລອດພົ້ນຈາກນະລົກບຶງໄຟ. ທັງຄົນຢິວ ແລະ ຄົນຕ່າງຊາດນັ້ນ ລ້ວນແຕ່ຕ້ອງການພະເຢຊູເຈົ້າ, ທ່ານຜູ້ຟັງ. ແລ້ວກໍຈະບໍ່ມີຄວາມແຕກຕ່າງລະຫວ່າງທາດ ແລະ ອິດສະຫຼະ, ທ່ານຜູ້ຟັງ. ທາດກໍຄືຂ້ອຍໃຊ້ ຫຼືວ່າຂ້າໃຊ້ນັ້ນເອງ, ອິດສະຫຼະກໍຄືເຈົ້ານາຍ, ທ່ານຜູ້ຟັງ. ໃນສະໄໝກ່ອນ, ໃນສະໄໝປະຫວັດສາດ, ຄົນທີ່ເປັນທາດນັ້ນຈະຕ້ອງເຮັດວຽກຮັບໃຊ້ເຈົ້ານາຍຕະຫຼອດຊີວິດ. ລູກທີ່ເກີດມາກໍຕ້ອງເປັນທາດ, ທ່ານຜູ້ຟັງ. ຈະບໍ່ມີສິດມີສຽງເປັນຂອງຕົນເອງ, ເຄື່ອງນຸ່ງຖື ຫຼືວ່າອາຫານການກິນນັ້ນ ກໍຕ້ອງຜູ້ເປັນເຈົ້ານາຍເປັນຜູ້ມອບໃຫ້, ເບີກໃຫ້, ທ່ານຜູ້ຟັງ. ບໍ່ສາມາດທີ່ຈະຕັດສິນໃຈເອງໄດ້, ທຸກໆມື້ຕ້ອງເຮັດຕາມຄຳສັ່ງຂອງເຈົ້ານາຍ. ແລ້ວກໍຄົນທີ່ເປັນທາດນັ້ນ ກໍຈະຖືກເຈົ້ານາຍຊື້ມາເປັນກຳມະສິດ ຫຼືວ່າເປັນຊັບສົມບັດຂອງເຈົ້ານາຍ, ບໍ່ຕ່າງຫຍັງກັບສັດນັ້ນເອງ, ທ່ານຜູ້ຟັງ. ນັ້ນກໍຄືຄວາມໂຫດຮ້າຍຂອງສະໄໝປະຫວັດສາດ. ນັ້ນກໍຄືໃນສະໄໝຂອງຂ້າທາດ, ທ່ານຜູ້ຟັງ. ຄົນທີ່ເປັນຂ້າທາດນັ້ນ ຈະຖືກເອົາເຊືອກມັດ ຫຼືວ່າເອົາໂສ້ລ່າມ ແລ້ວກໍເອົາໄປຂາຍຢູ່ຕາມຕະຫຼາດ, ທ່ານຜູ້ຟັງ. ຜູ້ເປັນທາດກໍຈະຖືກເຊືອກມັດ ແລ້ວກໍຢືນລຽນແຖວກັນເປັນພວງ, ແລ້ວກໍຄົນທີ່ມີເງິນກໍຈະມາຊື້ທາດນັ້ນ, ຄົນທີ່ເປັນທາດນັ້ນເອົາໄປເຮັດວຽກຮັບໃຊ້ຕົນເອງ, ເຮັດວຽກ ລ້ຽງສັດ ຫຼືວ່າເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ຜູ້ເປັນທາດນັ້ນກໍຕ້ອງເຮັດ ທ່ານຜູ້ຟັງ. ແຕ່ວ່າຂອບພະຄຸນພະເຈົ້າ ໂດຍອົງພະເຢຊູເຈົ້າແລ້ວ ພະອົງຊົງທຳລາຍຄວາມແຕກຕ່າງລະຫວ່າງທາດ ແລະ ອິດສະຫຼະ ກໍຄືທຸກຄົນນັ້ນກໍເປັນພີ່ນ້ອງຮ່ວມຄວາມເຊື່ອ ທ່ານຜູ້ຟັງ. ແລ້ວກໍອີກຢ່າງໜຶ່ງ ຈະບໍ່ມີຄວາມແຕກຕ່າງລະຫວ່າງຊາຍ ແລະ ຍິງ ທ່ານຜູ້ຟັງ ເພາະວ່າທຸກຄົນເປັນອັນໜຶ່ງອັນດຽວກັນໃນພະຄຣິດເຈົ້າເຢຊູ ພະຄຳພີບອກ. ໃນສະໄໝປະຫວັດສາດ ພວກເຮົາຈະເຫັນວ່າ ຄົນເຮົານັ້ນຈະໃຫ້ກຽດຜູ້ຊາຍຫຼາຍກວ່າແມ່ຍິງ. ແມ່ຍິງນັ້ນເປັນເພດທີ່ອ່ອນແອ, ແມ່ຍິງນັ້ນເປັນເພດທີ່ບໍ່ມີສິດມີສຽງຫຍັງໃນສັງຄົມ, ຈຶ່ງຖືກຂົ່ມເຫງ, ຈຶ່ງຖືກຄົນອື່ນບໍ່ໃຫ້ຄວາມເຄົາລົບນັບຖື. ແມ່ຍິງນັ້ນຈະບໍ່ສາມາດເຮັດວຽກເຮັດງານ, ແມ່ຍິງນັ້ນຈະບໍ່ສາມາດຮຽນໜັງສືໄດ້ ທ່ານຜູ້ຟັງ. ແມ່ຍິງນັ້ນບໍ່ສາມາດຕັດສິນໃຈຫຍັງໄດ້, ຕ້ອງໃຫ້ຜູ້ຊາຍເທົ່ານັ້ນ. ນັ້ນກໍຄືໃນສະໄໝອະດີດ. ຂອບພະຄຸນພະເຈົ້າ ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພະເຈົ້າກໍໃຫ້ພວກເຮົາມີຄວາມເປັນອັນໜຶ່ງອັນດຽວກັນ ທັງຊາຍ ແລະ ຍິງ ກໍຄືວ່າມີຄວາມເທົ່າທຽມກັນ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເຍືອງໃສ່ຊີວິດຂອງພວກເຮົາ ທີ່ພວກເຮົາເປັນຄົນລາວ ທ່ານຜູ້ຟັງ, ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍເປັນພີ່ນ້ອງຮ່ວມຄວາມເຊື່ອ ເຊິ່ງມີອົງພະເຢຊູເຈົ້າເປັນພະເຈົ້າ. ເຖິງແມ່ນວ່າພວກເຮົາຈະມາຈາກຊົນເຜົ່າ, ຊົນຊາດ, ພາສາທີ່ແຕກຕ່າງກັນ, ບາງທ່ານມາຈາກພີ່ນ້ອງຊົນເຜົ່າມົ້ງ, ບາງທ່ານມາຈາກພີ່ນ້ອງຊົນເຜົ່າຂະມຸ ຫຼືວ່າລາວກາງ, ບາງທ່ານມາຈາກຊົນເຜົ່າລາວລຸ່ມ, ທ່ານຜູ້ຟັງ, ພວກເຮົາກໍສາມາດເປັນນ້ຳໜຶ່ງໃຈດຽວກັນໄດ້, ທ່ານຜູ້ຟັງ. ພວກເຮົາກໍສາມາດສາມັກຄີຮັກແພງກັນໄດ້. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງມີຈຸດປະສົງໃຫ້ບັນດາຜູ້ເຊື່ອວາງໃຈໃນພະອົງນັ້ນ ມີຄວາມຮັກ, ມີຄວາມຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມເມດຕາຕໍ່ກັນແລະກັນ. ຄົນທີ່ເຮັດພາດ, ຄົນທີ່ເຮັດຜິດ, ຄົນທີ່ຜິດພາດ, ພວກເຮົາກໍຕ້ອງໃຫ້ໂອກາດເຂົາເຈົ້າ, ທ່ານຜູ້ຟັງ. ແລ້ວກໍພວກເຮົາສາມາດຂໍຄວາມຮັກຈາກພະເຈົ້າທີ່ຈະເຕັມລົ້ນໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ຂໍກຳລັງທີ່ມາຈາກພະເຈົ້າ ທີ່ພວກເຮົາຈະສາມາດຮັກຄົນອື່ນໆ ທີ່ມີຄວາມຄິດ, ມີມຸມມອງ, ມີຄວາມແຕກຕ່າງຈາກພວກເຮົາ, ທ່ານຜູ້ຟັງ. ພະເຈົ້າຈະຊົງສຳແດງຄວາມເມດຕາກະລຸນາຂອງພະອົງ ແລ້ວກໍໃຫ້ພວກເຮົາໄດ້ສຳແດງຄວາມເມດຕາກະລຸນາຂອງພະເຈົ້ານັ້ນ ຮັກຄົນອື່ນ, ອີດູຕົນສົງສານຄົນອື່ນ, ທ່ານຜູ້ຟັງ. ບໍ່ວ່າຄົນນັ້ນພວກເຮົາຈະມັກ ຫຼື ບໍ່ມັກກໍຕາມ, ແຕ່ພະເຈົ້າສາມາດຊ່ອຍພວກເຮົາໃຫ້ເປັນອັນໜຶ່ງອັນດຽວກັນໄດ້. ເມື່ອຄຣິສຕຽນທຸກຄົນມີຊີວິດທີ່ເຂົ້າໃກ້ອົງພະເຢຊູຄຣິດເຈົ້າ, ກໍຄືວ່າຄວາມເຊື່ອເຂັ້ມແຂງຂຶ້ນ, ຄວາມເຊື່ອເຕີບໃຫຍ່ຂຶ້ນ, ຮູ້ຈັກພະເຈົ້າຫຼາຍຂຶ້ນ, ຊີວິດຂອງຄຣິສຕຽນກໍຍິ່ງໃກ້ຊິດເຊິ່ງກັນແລະກັນຫຼາຍຂຶ້ນ, ທ່ານຜູ້ຟັງ. ຈະບໍ່ມີການຜິດຖຽງກັນ, ຈະບໍ່ມີການດູໝິ່ນນິນທາກັນແລະກັນ, ຈະບໍ່ມີການກ່າວໂທດກັນແລະກັນ, ບໍ່ມີການຄຽດແຄ້ນ ຫຼືວ່າໃຈຮ້າຍໃຫ້ກັນ, ທ່ານຜູ້ຟັງ. ແຕ່ຈະມີແຕ່ຄຳເວົ້າໜູນໃຈ, ຄຳເວົ້າໃຫ້ກຳລັງໃຈ, ແລ້ວກໍຄວາມຫ່ວງໃຍ, ຄວາມຊ່ວຍເຫຼືອ, ມີຈິດໃຈທີ່ເອື້ອເຟື້ອເຜື່ອແຜ່, ຮັກເຊິ່ງກັນແລະກັນ, ທ່ານຜູ້ຟັງ. ນັ້ນກໍຄືຄອບຄົວຂອງພະເຈົ້າ, ທ່ານຜູ້ຟັງທີ່ເຄົາລົບ. ຂອບພະຄຸນພະເຈົ້າ. ດັ່ງທີ່ພວກເຮົາໄດ້ຮັບຟັງນຳກັນ ກໍຄືວ່າພິທີມະຫາສະໜິດ ຫຼືວ່າພິທີສິນລະນຶກນັ້ນ ເປັນການທີ່ບັນດາຜູ້ເຊື່ອໄດ້ເຂົ້າຮ່ວມໃນອາຫານຄາບສຸດທ້າຍຂອງອົງພະເຢຊູເຈົ້າ. ອາຫານຄາບສຸດທ້າຍຂອງອົງພະເຢຊູເຈົ້າ ກໍຄືພະອົງຊົງເອົາເຂົ້າຈີ່ຂຶ້ນມາ, ພະອົງອະທິຖານ, ພະອົງກໍຊົງຫັກ ແລ້ວກໍແບ່ງປັນໃຫ້ກັບບັນດາສາວົກ. ພະອົງຊົງກ່າວກັບສາວົກຂອງພະອົງບອກວ່າ, ນີ້ແມ່ນກາຍຂອງເຮົາ, ຈົ່ງເຮັດແບບນີ້ເພື່ອລະນຶກເຖິງເຮົາ. ໝາຍເຖິງພະເຢຊູເຈົ້າຈະຊົງຍອມຕາຍ, ຍອມໃຫ້ຮ່າງກາຍຂອງພະອົງນັ້ນຖືກຄຶງຢູ່ເທິງໄມ້ກາງແຂນ ເພື່ອເປັນຄ່າໄຖ່ບາບຂອງມະນຸດທຸກຄົນ. ເມື່ອສາວົກຈັບເຂົ້າຈີ່ມາກິນແລ້ວ, ພະເຢຊູເຈົ້າກໍເອົາຖ້ວຍນ້ຳອະງຸ່ນມາ ແລະ ພະອົງກໍຊົງອະທິຖານ ແລ້ວກໍສົ່ງໃຫ້ກັບບັນດາສາວົກຂອງພະອົງ ແລະ ພະອົງຊົງກ່າວວ່າ, ນີ້ແມ່ນໂລຫິດຂອງເຮົາ ຫຼື ເລືອດຂອງເຮົາ, ເຊິ່ງເປັນພະສັນຍາໃໝ່. ຈົ່ງເຮັດແບບນີ້ເພື່ອລະນຶກເຖິງເຮົາ. ນັ້ນກໍຄືພະເຢຊູເຈົ້າຊົງຕັ້ງພະສັນຍາໃໝ່, ກໍຄືພະບັນຍັດແຫ່ງຄວາມຮັກຂອງພະອົງ, ທ່ານຜູ້ຟັງ. ພະອົງຊົງຍອມຕາຍແທນມະນຸດທຸກຄົນ, ທຸກຍຸກທຸກສະໄໝ, ທ່ານຜູ້ຟັງ. ດັ່ງນັ້ນ, ບັນດາຄຣິສຕຽນຈຶ່ງມີການສາມັກຄີທຳກັນ, ການປະຊຸມຮ່ວມກັນໂດຍການກິນເຂົ້າຈີ່ ແລະ ດື່ມນ້ຳອະງຸ່ນ, ທ່ານຜູ້ຟັງ, ເປັນການລະນຶກເຖິງຄວາມຕາຍຂອງອົງພະເຢຊູເຈົ້າທີ່ຕາຍແທນບາບພວກເຮົາ, ເປັນການລະນຶກເຖິງຄວາມຮັກຂອງພະເຈົ້າທີ່ຊົງຮັກພວກເຮົາທຸກຄົນຈົນຍອມເສຍສະຫຼະຊີວິດຂອງພະອົງ, ທ່ານຜູ້ຟັງ. ແລ້ວກໍເປັນການຢັ້ງຢືນວ່າພວກເຮົາໄດ້ມີສ່ວນໃນຮ່າງກາຍຂອງພະເຢຊູເຈົ້າ, ໝາຍເຖິງພວກເຮົາໄດ້ມີສ່ວນໃນຄວາມຕາຍຂອງພະອົງ. ແລ້ວກໍເມື່ອພວກເຮົາໄດ້ມີສ່ວນໃນຄວາມຕາຍຂອງພະເຢຊູເຈົ້າແລ້ວ, ພວກເຮົາກໍຈະໄດ້ມີສ່ວນໃນການເປັນຄືນຂຶ້ນມາຈາກຄວາມຕາຍຂອງອົງພະເຢຊູເຈົ້າ. ເປັນການຢັ້ງຢືນວ່າພວກເຮົາເປັນຄົນທີ່ພະເຈົ້າຊົງໄຖ່ໄວ້ແລ້ວ, ພວກເຮົາມີຊີວິດໃໝ່ແລ້ວ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພະຄຳຂອງພະເຈົ້າຈຶ່ງບອກວ່າ ເຖິງແມ່ນວ່າພວກເຮົາມີຫຼາຍຄົນ, ເນື່ອງຈາກມີເຂົ້າຈີ່ກ້ອນດຽວ, ພວກເຮົາກໍເປັນຮ່າງກາຍດຽວ, ເພາະວ່າພວກເຮົາທຸກຄົນກໍກິນເຂົ້າຈີ່ກ້ອນດຽວກັນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ບັນດາຜູ້ເຊື່ອມາຢູ່ຮ່ວມກັນ, ໝາຍເຖິງເປັນຮ່າງກາຍດຽວກັນ. ພະເຢຊູເຈົ້າຊົງເປັນຫົວ, ທ່ານຜູ້ຟັງ, ພວກເຮົາເປັນຮ່າງກາຍຂອງພະເຢຊູເຈົ້າ. ຮ່າງກາຍຂອງພະເຢຊູເຈົ້າກໍມີຫຼາຍອະໄວຍະວະ. ແຕ່ລະອະໄວຍະວະກໍມີຄວາມແຕກຕ່າງກັນ ແລ້ວກໍມີໜ້າທີ່ທີ່ແຕກຕ່າງກັນ, ແຕ່ວ່າເປັນຮ່າງກາຍອັນດຽວກັນ. ນັ້ນກໍຄືພະກາຍຂອງອົງພະເຢຊູເຈົ້າ, ກໍຄືຄຣິສຕະຈັກ. ນັ້ນແມ່ນບັນດາຄຣິສຕຽນ, ກໍຄືຜູ້ເຊື່ອໃນພະເຢຊູເຈົ້ານັ້ນເອງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ມື້ນີ້ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພະເຢຊູເຈົ້າຊົງທຳລາຍກຳແພງແຫ່ງຄວາມແຕກຕ່າງ. ເມື່ອຊີວິດຂອງພວກເຮົາມີອົງພະເຢຊູເຈົ້າ, ພວກເຮົາເຊື່ອວາງໃຈໃນພະອົງ, ພວກເຮົາກໍເປັນຈິດໜຶ່ງໃຈດຽວກັນ. ຕົວຢ່າງໃນຄອບຄົວ, ຫາກຜູ້ເປັນຜົວກັບຜູ້ເປັນເມຍເຊື່ອວາງໃຈໃນອົງພະເຢຊູເຈົ້າ, ທັງສອງຄົນກໍເປັນຜູ້ທີ່ເປັນຈິດໜຶ່ງໃຈດຽວກັນ, ມີຄວາມສາມັກຄີກັນ, ເພາະວ່າມີພະເຈົ້າອົງດຽວກັນ, ຈະມີຄວາມຮັກແພງກັນ, ຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມສັດຊື່ຕໍ່ກັນແລະກັນ. ພໍ່ແມ່ລູກ, ຍາດຕິພີ່ນ້ອງ, ລຸງປ້າອາວອາ ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍຈະເປັນອັນໜຶ່ງອັນດຽວກັນ, ຈະບໍ່ມີຄວາມແຕກຕ່າງ, ຈະບໍ່ມີການທໍລະຍົດ, ຈະບໍ່ມີການກ່າວໂທດ ຫຼືວ່າຜິດຖຽງກັນ, ທ່ານຜູ້ຟັງ. ຍາດຕິພີ່ນ້ອງ ຫຼືວ່າຄົນໃນໝູ່ບ້ານ, ຄົນໃນສັງຄົມ, ຫາກມີບັນດາຜູ້ເຊື່ອວາງໃຈໃນອົງພະເຢຊູເຈົ້າຫຼາຍໆຄົນ, ກໍຈະເປັນຈິດໜຶ່ງໃຈດຽວກັນເຊັ່ນດຽວກັນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ພະເຢຊູເຈົ້າຊົງທຳລາຍຄວາມແຕກຕ່າງລະຫວ່າງຊົນຊາດ, ພາສາ, ວັດທະນະທຳ, ເຜົ່າພັນຕ່າງໆ. ພະອົງຊົງໃຫ້ມີຄວາມເປັນອັນໜຶ່ງອັນດຽວກັນ ໂດຍພະເຈົ້າອົງດຽວກັນ, ມີຄວາມເຊື່ອອັນດຽວກັນ, ທ່ານຜູ້ຟັງ. ຫາກຄົນທັງປະເທດລາວເຊື່ອວາງໃຈໃນອົງພະເຢຊູເຈົ້າ, ກໍຈະບໍ່ມີການຂ້າຟັນລັນແທງກັນ, ກໍຈະບໍ່ມີການຂີ້ລັກມັກຈົກ, ກໍຈະບໍ່ມີການທຳຮ້າຍກັນແລະກັນ, ບໍ່ມີການສໍ້ໂກງ, ທ່ານຜູ້ຟັງ, ບໍ່ມີການຂີ້ໂລບມັກໄດ້, ແຕ່ຈະມີຄວາມສາມັກຄີກັນ, ມີຄວາມສັດຊື່ຕໍ່ກັນແລະກັນ, ເພາະວ່າພະເຢຊູເຈົ້າຊົງເປັນສູນກາງ, ທ່ານຜູ້ຟັງ. ຫາກຄົນທົ່ວໂລກນີ້ເຊື່ອວາງໃຈໃນອົງພະເຢຊູເຈົ້າທຸກໆຄົນ, ໂລກນີ້ກໍຈະຢູ່ຢ່າງສະຫງົບສຸກ. ໂລກນີ້ກໍຈະບໍ່ມີສົງຄາມ, ຈະບໍ່ມີການແບ່ງແຍກເຜົ່າພັນ, ກໍຈະບໍ່ມີການແຂ່ງຂັນກັນ, ກໍຈະບໍ່ມີການຂ້າຟັນລັນແທງກັນໃນດ້ານຕ່າງໆ, ທ່ານຜູ້ຟັງ, ເພາະວ່າທຸກຄົນນັ້ນລ້ວນແຕ່ເຊື່ອວາງໃຈໃນອົງພະເຢຊູເຈົ້າ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ຂໍພະເຈົ້າຊົງໃຫ້ຄົນອີກຈຳນວນຫຼວງຫຼາຍທີ່ຍັງບໍ່ຮູ້ຈັກກັບພະເຢຊູເຈົ້າ ໄດ້ເຊື່ອວາງໃຈອົງພະເຢຊູເຈົ້າ ແລ້ວຊີວິດໄດ້ຮັບການຟື້ນຟູ, ຊີວິດທີ່ຜິດຖຽງກັນ, ຊີວິດທີ່ຄຽດແຄ້ນໃຫ້ກັນແລະກັນ ກໍຈະໄດ້ຄືນດີກັນ, ທ່ານຜູ້ຟັງ. ບໍ່ມີການອາຄາດບາດໝາງ, ບໍ່ມີການທຳຮ້າຍກັນແລະກັນ, ທ່ານຜູ້ຟັງ. ເພາະວ່າພະເຢຊູເຈົ້າຊົງເປັນພະເຈົ້າແຫ່ງສັນຕິສຸກ, ເປັນພະເຈົ້າຜູ້ຊົງປົດປ່ອຍມະນຸດທຸກຄົນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ມື້ນີ້ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ນີ້ ເຊິ່ງເປັນຫົວຂໍ້ທີ່ເປັນພະພອນ. ພະເຢຊູເຈົ້າຊົງທຳລາຍກຳແພງແຫ່ງຄວາມແຕກຕ່າງ, ກໍຈະມີຄວາມເປັນຈິດໜຶ່ງໃຈດຽວກັນ, ຄວາມສາມັກຄີກັນ, ສັດຊື່ຕໍ່ກັນແລະກັນ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຄືໄດ້ລ້າງດ້ວຍໂລຫິດພະເຢຊູ. ດຽວນີ້ທ່ານວາງໃຈໃນອົງພະເຢຊູບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ.